ໄດ້ແລ້ວສອງທີມທີ່ເປັນຄູ່ຊິງແຊ້ມຢູໂຣ 2024 ນັ້ນກໍຄືທີມຊາດສະເປນພົບກັບທີມຊາດອັງກິດ ຈະໄດ້ແຂ່ງຂັນໃນທ່ຽງຄືນຂອງວັນທີ 14 ເດືອນ 7 2024 ເວລາ 2 ໂມງ 00 ນາທີ. ຜົນການແຂ່ງຂັນໃນຮອບສີ່ທີມຂອງທັງສອງທີມມີດັ່ງນີ້. ຄູ່ທີໜຶ່ງແມ່ນໄດ້ແຂ່ງຂັນໃນທ່ຽງຄືນຂອງວັນທີ 9 ເດືອນ 7 2024 ທີມຊາດສະເປນພົບກັບທີມຊາດຝຣັ່ງ ແຂ່ງຂັນໃນເວລາ 2 ໂມງ 00 ນາທີ. ກົງກັບຕອນເຊົ້າຂອງວັນທີ 10 ເດືອນ 7 2024 ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດສະເປນສາມາດເຮັດໄດ້ດີກວ່າ ແລະ ສາມາດປິດຈອບທີມຊາດຝຣັ່ງໄປໄດ້ໃນຊ່ວງ 90 ນາທີ ດ້ວຍຜົນສະກໍ 2 ປະຕູຕໍ່ 1 ເຮັດໃຫ້ທີມຊາດສະເປນເປັນທີມຊາດທຳອິດທີ່ຜ່ານເຂົ້າໄປຫຼິ້ນໃນຮອບຊິງຊະນະເລີດໃນປີນີ້. ສະຖິຕິຫຼັງເກມທີ່ໜ້າສົນໃຈ, ທີມຊາດສະເປນພົບກັບທີມຊາດຝຣັ່ງ 2 ປະຕູຕໍ່ 1 ຢູໂຣ 2024 ຮອບສີ່ທີມສຸດທ້າຍ. ສະເປນຄອງບານ 58 ເປີເຊັນ, ຝຣັ່ງຄອງບານ 42 ເປີເຊັນ. ສະເປນຕໍ່ບານ 500 ຄັ້ງ ສຳເລັດ 88 ເປີເຊັນ, ຝຣັ່ງຕໍ່ບານ 339 ຄັ້ງ ສຳເລັດ 83 ເປີເຊັນ. ສະເປນສ້າງສັນໂອກາດຍິງຫົກຄັ້ງ ຊື່ກອບປະຕູສອງຄັ້ງ, ຝຣັ່ງມີໂອກາດຍິງ 10 ຄັ້ງ ຊື່ກອບປະຕູສາມຄັ້ງ. ລາມິນ ຍາມາວ ກອງກາງດາວເດັ່ນຂອງທີມຊາດສະເປນ ແລະ ສະໂມສອນບາເຊໂລນາ ສ້າງປະຫວັດສາດທີສອງຢູ່ໃນຢູໂຣບ ຄັ້ງນີ້ກາຍເປັນນັກກິລາອາຍຸນ້ອຍທີ່ສຸດ ຍິງປະຕູໃນລະດັບສອງເມເຈີຢູໂຣບ ແລະ ບານໂລກຮອບສຸດທ້າຍດ້ວຍອາຍຸ 16 ປີ 362 ວັນ, ທຳລາຍສະຖິຕິເປເລ ຕຳນານສູນກອງໜ້າທີມຊາດບຣາຊິລທີ່ສ້າງໄວ້ 17 ປີ 244 ວັນ. ກ່ອນໜ້ານີ້ໄດ້ສ້າງສະຖິຕິເປັນນັກກິລາເຕະບານທີ່ອາຍຸນ້ອຍທີ່ສຸດໃນຢູໂຣບ ດ້ວຍອາຍຸພຽງ 16 ປີ 338 ວັນ, ທຳລາຍສະຖິຕິຂອງແຄັກເປີ ໂຄລອບສກີ ກອງກາງທີມຊາດໂປແລນທີ່ສ້າງໄວ້ອາຍຸ 17 ປີ 246 ວັນ ໃນຢູໂຣບ 2020. ນອກຈາກນັ້ນ ນ້ອງກໍຍັງໄດ້ສ້າງສະຖິຕິເປັນນັກກິລາບານເຕະທີມຊາດສະເປນຮັບໃຊ້ຊາດຊຸດໃຫຍ່ອີກດ້ວຍ ດ້ວຍອາຍຸທີ່ນ້ອຍທີ່ສຸດພຽງອາຍຸ 16 ປີກັບ 57 ວັນ. ນັດທີ່ກອງທັບກະທິງດຸພົບກັບທີມຊາດຈໍເຈຍ ຢູໂຣ 2024 ຮອບຄັດເລືອກເມື່ອເດືອນກັນຍາປີທີ່ຜ່ານມາ. ສ່ວນການແຂ່ງຂັນຂອງອີກຄູ່ແມ່ນທີມຊາດເນເທີແລນພົບກັບທີມຊາດອັງກິດ ແຂ່ງຂັນໃນທ່ຽງຄືນຂອງວັນທີ 10 ເດືອນ 7 2024 ເວລາ 2 ໂມງ 00 ນາທີ ກົງກັບຕອນເຊົ້າຂອງວັນທີ 11 ເດືອນ 7 2024. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດອັງກິດສາມາດພິກເກມກັບມາຊະນະທີມຊາດເນເທີແລນໄດ້ສຳເລັດ ຫຼັງຈາກທີ່ເສຍປະຕູໃຫ້ກ່ອນ 1 ປະຕູຕໍ່ 0. ຈົບການແຂ່ງຂັນ ທີມຊາດອັງກິດສາມາດເຮັດໄດ້ ສາມາດເອົາຊະນະທີມຊາດເນເທີແລນໄປໄດ້ 2 ປະຕູຕໍ່ 1. ສະຖິຕິຫຼັງເກມທີ່ໜ້າສົນໃຈ, ທີມຊາດອັງກິດພົບກັບທີມຊາດເນເທີແລນ, ອັງກິດຄອງບານ 60 ເປີເຊັນ, ເນເທີແລນຄອງບານ 40 ເປີເຊັນ. ອັງກິດຕໍ່ບານ 589 ຄັ້ງ ສຳເລັດ 92 ເປີເຊັນ, ເນເທີແລນຕໍ່ບານ 414 ຄັ້ງ ສຳເລັດ 89 ເປີເຊັນ. ອັງກິດສ້າງສັນໂອກາດຍິງປະຕູ 11 ຄັ້ງ ຊື່ກອບສີ່ຄັ້ງ, ເນເທີແລນມີໂອກາດຍິງປະຕູແປດຄັ້ງ ຊື່ກອບສາມຄັ້ງ. ອັງກິດເປັນທີມຊາດທີສີ່ທີ່ສາມາດເຂົ້າຊິງແຊ້ມຢູໂຣສອງຄັ້ງຕິດຕໍ່ກັນ, ຕໍ່ຈາກອະດີດສະຫະພາບໂຊວຽດ, ເຢຍລະມັນ ແລະ ສະເປນ.